ມື້ນີ້ບໍ່ມີຫຍັງຫຼາຍ ຊິມາພາກບັນຍາກາດຍາມເຊົ້າເດີ. ຍິນແລ້ວບໍ່ ສຽງນົກຮ້ອງຫັ້ນ ທາງແຈເບື້ອງນັ້ນຫັ້ນ. ຊິມາພາກບັນຍາກາດສຽງນົກສຽງກາໃນຮ້ອງນີ້ ຢູ່ໄຮ່ຢູ່ສວນຄືເກົ່ານີ້. ເບິ່ງເອົາແມ້ພໍ່ແມ່ພີ່ນ້ອງ ຊ່ຳຊາວພວກເຂົາຊິໄດ້ເຂົ້ານະ ມັນຍາກລຳບາກສ່ຳໃດ ເຫັນບໍ່? ໂຄດຊັນອີ່ຫຼີ ເບື້ອງນັ້ນແຮງຄັກຫັ້ນ ເຫັນບໍ່? ບໍ່ມີເຮັດ ບໍ່ມີຮອດເສັ້ນທາງລົດເດີ. ເຂົາໄດ້ເຂົ້າໄດ້ນ້ຳ ເຂົາຕ້ອງເຈາະເອົານະ ຂຶ້ນໄປພູກວ່ານັ້ນແຫຼະ. ເບິ່ງທາງພາກເບື້ອງນັ້ນມັນມີເສັ້ນທາງເດ້ ຂຶ້ນໄປເຈາະເອົາແຫຼະ ຄວາມລຳບາກ. ໄລຍະຫ່າງຈາກບ້ານໄປຫາໄຮ່ເຂົານີ້ ສວນນີ້ ຄືຊ່ວງນັ້ນຂ້ອຍຂີ່ລົດຈັກເດີ ປະມານ 20 ປາຍຫຼັກນີ້ແຫຼະ 27 28 ຫຼັກນັ້ນນະ. ເສັ້ນທາງກໍເປັນເສັ້ນທາງງາມເດີ ມີແຕ່ຫີນ ຂີ້ຫຼ້າອີ່ຫຼີ. ເສັ້ນທາງຫວຽດຂຶ້ນໄປເຮັດແກ່ໄມ້ຫັ້ນເດ້ ໄປທາງນັ້ນແຫຼະ ພຸ້ນ ລົງໄປຄອຍຕົວນັ້ນແຫຼະກະໂຄ້ງໄປເບື້ອງບ້ານພວກຂ້ອຍ ກະທາງເບື້ອງນັ້ນແຫຼະ ບ້ານພວກຂ້ອຍ ເຫັນບໍ່? ໂຄດຊັນອີ່ຫຼີນີ້ ຢູ່ກາງໄຮ່ເດ້ນີ້ ເດີ ຄົນລຳບາກເຂົາເຈົ້າ.